ຊຽງມາເປີດພາບຢູ່ນີ້ ກະມີອີກເຈົ້າຂອງອີກທີ່ດິນທີ່ໜຶ່ງຢູ່ນີ້ແຫຼະພີ່ນ້ອງເນາະ ເພິ່ນກະຈະຂາຍ ແບ່ງຂາຍອີກຄືກັນເນາະ. ນີ້ແຫຼະຫຼັກຫົວນີ້ເຫັນ ທາງພຸ້ນກະແມ່ນເຄິ່ງເຂົ້າ ຄາຫຼັກພີ້ ອັນນີ້ກະຄາຫ້ວຍ ຄາຮ່ອງນີ້ ຮອດຫຼັກນີ້ ມັນມີຫຼັກແລ້ວນີ້ ນີ້ ແລ້ວດຶງຂຶ້ນໄປພຸ້ນບໍ່ພໍ່? ເຮົາຫຼັກດອນໆ ອັນນັ້ນບໍ່? ແມ່ນລະ ຫຼັກໂຕນີ້ຫັ້ນ ຫຼັກແດນເລີຍນີ້ ໂຕນັ້ນພີ່ນ້ອງເອີຍ. ແມ່ນ. ຊານີ້ 10 ຄູນ 12 ບໍ່? ແມ່ນ. 10 ຄູນ 12 ເນາະ. ໂດຍ. ປະມານ 10 ຄູນ 12 ພີ່ນ້ອງເອີຍ. ພໍ່ເຈົ້າຫາແນວຢູ່ແນວກິນມາແຕ່ລະມື້ນີ້ໄດ້ຫຍັງແດ່ສະລູກ? ໄດ້ປາໄດ້ອຽນ. ປາ ໂອ້. ແມ່ນ ກໍໃສ່ເບັດເດ້ ເບັດ ກໍໃສ່ເບັດ ຢູ່ແນວກິນເນາະ. ເນາະ. ເຈົ້າຂອງທີ່ດິນທີ່ຈະຂາຍໃຫ້ໂຕນີ້ແຫຼະພີ່ນ້ອງເນາະ ທີ່ເຮົາເບິ່ງນຳກັນຫັ້ນແຫຼະ. ໂອ້ ເນາະ ກໍຖືວ່າຢູ່ໜ້າທາງອອກທາງເຂົ້າກະໜ້າຈະສະດວກ ແລ້ວກະສະບາຍຢູ່ເນາະພີ່ນ້ອງເນາະ. ແຕ່ວ່າມື້ຄືນນີ້ຟ້າຝົນຕົກກະໜ່ຳໜັກແບບ ປ້າ ພີ່ນ້ອງເບິ່ງ ແປະເປື້ອນເລີຍພີ່ນ້ອງເອີຍເນາະ. ເອົາ ແຫ້ງບໍ່ພໍມື້ສອງມື້ຕົກລົງມາອີກເນາະ ຟ້າຝົນນີ້ກໍໄດ້ ມັນກໍເລີຍເປື້ອນພີ່ນ້ອງເນາະ ຄັນຊິເວົ້າກະ ເອົາ ແປັບໜຶ່ງພີ່ນ້ອງເອີຍເນາະ. ອຶບ ບໍ່ມີໝາກເນາະ ອັນນີ້ກະ ເອົາ ພີ່ນ້ອງເອີຍ ຄືວ່າຊ່ວງນີ້ຄືໄດ້ໃຊ້ງານບໍ່ແທ້ຊ່ວງນີ້ເນາະ. ກະນີ້ແຫຼະພີ່ນ້ອງເນາະ ພໍດີມື້ເຊົ້ານີ້ກະລ່າສຸດນີ້ເນາະ ທາງບໍ່ຊຽງກະເອົາຄລິບລົງໃຫ້ທາງປ້າລຸງ FC ເບິ່ງນຳກັນເນາະ ສຳລັບທາງເລື່ອງທີ່ດິນທີ່ທາງ ສຳລັບທາງແມ່ນ້ອງເອີງເນາະ ກະຢູ່ນີ້ແຫຼະພີ່ນ້ອງ ຫຍັບຂຶ້ນໄປ ທີ່ດິນກາງ ຢູ່ກາງໝູ່ບ້ານເນາະພີ່ນ້ອງເນາະ 9 ຄູນ 9 ເພິ່ນກໍຢາກຂາຍ 14 ລ້ານກີບເນາະພີ່ນ້ອງເນາະ. ສຳລັບທາງເນື້ອທີ່ນັ້ນກະບໍ່ຫຼຸດແລ້ວພີ່ນ້ອງ ຖືວ່າຫຼຸດໄດ້ເຕັມທີ່ປະມານນັ້ນເນາະພີ່ນ້ອງເນາະ. ເອົາ ກະຫັ້ນແຫຼະເນາະ ກະຝາກພີ່ຝາກນ້ອງອອກຄວາມຄິດເຫັນນຳກັນ ສຳລັບທາງທີ່ດິນຄືນັ້ນ ໃນລາຄາເນາະພີ່ນ້ອງເນາະ. ແຕ່ວ່າມື້ນີ້ມາຕໍ່ກັນອີກບາດນີ້ພີ່ນ້ອງເນາະ ບໍ່ຊຽງມາເປີດພາບຢູ່ນີ້ ກະມີອີກເຈົ້າຂອງອີກທີ່ດິນທີ່ໜຶ່ງຢູ່ນີ້ແຫຼະພີ່ນ້ອງເນາະ ເພິ່ນກະຈະຂາຍ ແບ່ງຂາຍອີກຄືກັນເນາະ. ພໍດີວ່າບໍ່ຊຽງນີ້ໃຫ້ທາງພໍ່ລາວທີ່ວ່າແບ່ງຂາຍທີ່ດິນໃຫ້ທາງອາເຈືອງ ທາງໜອງຮັງນະພີ່ນ້ອງເນາະ ບອກວ່າຖ້າວ່າມີຄົນຂາຍທີ່ດິນ ບອກເຮົາແດ່ເດີເນາະ ບໍ່ຊຽງບອກພໍ່ເພິ່ນນະພີ່ນ້ອງ. ມື້ນີ້ກະໄດ້ ພໍ່ເພິ່ນກະໄດ້ແຈ້ງບອກທາງບໍ່ຊຽງນີ້ ກະໄດ້ຈະພາມາເບິ່ງນີ້ແຫຼະພີ່ນ້ອງເນາະ. ເອົາເນາະພີ່ນ້ອງເນາະ ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງນຳກັນເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ກະເບິ່ງກັນຫຼາຍໝ່ອງຫຼາຍບ່ອນເນາະພີ່ນ້ອງເນາະ ເພາະວ່າຕອນນີ້ກະຄືເຄສຂອງທາງແມ່ນ້ອງເອີງນີ້ກະມີແຕ່ເລື່ອງທີ່ດິນນີ້ແຫຼະ ອັນວ່າຄັນວ່າຊິຊ່ອຍລາວໄດ້ກະພີ່ນ້ອງເນາະ ພໍໄດ້ປຸກເຮືອນປຸກຊານຢູ່ ແລ້ວກະພໍໄດ້ບໍ່ຕ້ອງຍ້າຍໄປຫຼາຍໝ່ອງຫຼາຍບ່ອນຫັ້ນນະພີ່ນ້ອງເນາະ. ກະມີງົບຢູ່ນຳບໍ່ຊຽງນີ້ມີຢູ່ 4 ລ້ານກີບເນາະພີ່ນ້ອງເນາະ. ແຕ່ວ່າມື້ນີ້ເຮົາຈະມາເບິ່ງອີກທີ່ທີ່ໜຶ່ງຢູ່ນີ້ແຫຼະພີ່ນ້ອງເນາະ ເພິ່ນຊິຂາຍ ຄືວ່າເນື້ອທີ່ນີ້ເທົ່າໃດພີ່ນ້ອງເອີຍ ດຽວເບິ່ງນຳກັນເນາະ. ແຕ່ວ່າລາຄານີ້ຢາກສູງເລີຍພີ່ນ້ອງ ປະມານເກືອບ 25 ລ້ານກີບວ່າຊັ້ນພີ່ນ້ອງເນາະ. ເບິ່ງເລື່ອງທີ່ດິນເນື້ອທາງກ່ອນວ່າຊິມັນກວ້າງຍາວສ່ຳໃດເນາະ ວ່າລາວຢາກຂາຍນະ 25 ລ້ານກີບເນາະພີ່ນ້ອງເນາະ. ໄປເນາະ ດຽວເບິ່ງນຳກັນພີ່ນ້ອງເອີຍ. ໂອ້ຍເນາະ ໂອເຄເນາະພີ່ນ້ອງເອີຍ ໄປ ອຶບ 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 ໂອ້ເນາະ ອັນນີ້ກໍບໍ່ໄດ້ຍ່າງເຂົ້າມາຈັກເທື່ອເດ້ຢູ່ນີ້ພີ່ນ້ອງເອີຍ. ນີ້ກໍເປັນຮົ່ມເປັນຮອຍເນາະ. ໂອເຄ ເອົາ ສະບາຍດີພໍ່ເດີ. ໂດຍ ພໍດີແລ້ວ ອັນໃຫ້ນ້ອງນ້ອຍເພິ່ນຢູ່ນີ້ກ່ອນກໍໄດ້ພໍ່ ໃຫ້ລາວຫຼິ້ນຢູ່ຫັ້ນກ່ອນກໍໄດ້ເນາະ. ເດີ ໃຫ້ເພິ່ນກິນຂະໜົມຢູ່ຫັ້ນແຫຼະ ເພາະວ່າເຮົາເຮັດວຽກຈັ່ງວ່າ ອັນມັນເດັກນ້ອຍຈັ່ງວ່າມັນອັນນີ້ພີ່ນ້ອງ. ໂອ້ ອັນນີ້ກໍເຮືອນນອນບໍ່ນີ້ນະ? ແມ່ນແລ້ວ ເຮືອນລາວເລີຍນີ້. ອໍ ເຮືອນເຈົ້າຂອງຜູ້ທີ່ຊິຂາຍທີ່ດິນນີ້ບໍ່? ເອົາ ພໍ່ເດີ ໂທດເດີ ເບິ່ງເຮົານີ້ໄມ້ ໃຊ້ລັດເຈົ້າຂອງລາວໄປໃສຊະ? ເຈົ້າຂອງໄປໃສ່ບິດແລ້ວ. ອໍ ໄປໃສ່ບິດ. ໄປປັກບິດ. ແຕ່ວ່າລາວວ່າລາວຊິຂາຍບໍ່? ແມ່ນ. ໝ່ອງນີ້ບໍ່? ຢູ່ນີ້ບໍ່? ບໍ່ ຫຼັງໆ ນີ້ ນີ້ ແມ່ນລະ ທາງພຽງນີ້. ອໍ ຢູ່ໃນພຸ້ນບໍ່? ເອີ ກະນີ້ແຫຼະນີ້ ແຖວກົກກ້ວຍນີ້ ຄາກົກໝາກພ້າວຫັ້ນ ທາງຂຶ້ນພຸ້ນກະເປັນດິນເຂົາ ຄາເຂົາປັບແລ້ວນີ້. ອັນ ປັບແລ້ວເດ້. ຍ່າງເຂົ້າໄປເບິ່ງໄດ້ເນາະ. ຊິເປັນຫຍັງໄດ້. ໄປ ສະເພາະຍ່າງເລາະເບິ່ງກ່ອນ. ໂອ້ຍ ຈຸດເລີ່ມຕົ້ນນີ້ຮອດໃສພໍ່? ທາງໃດ? ຢູ່ນີ້ບໍ່? ເອີ ກະແທກແຕ່ພຸ້ນມາພີ້ກະປະມານ 12 ແມັດບໍ່? ທາງຍາວນີ້ບໍ່ ຫຼືວ່າທາງກວ້າງ? ກວ້າງຍາວນີ້ເທົ່າໃດເກາະ? ໂອ້ ເບິ່ງ ປ້າ ມີແຕ່ຂຸມລະເບີດແທ້ນີ້. ແມ່ນແລ້ວ ໄປທາງນີ້ກໍໄດ້ຢູ່ນີ້ ມາ ຊິມາເບິ່ງທາງນີ້ແຫຼະ. ອັນນີ້ແຫຼະ ເຂົາຢາກຂາຍວ່າຢ້ານໂພດເຂົາໄປຂີ້ສະແຖວນີ້ຫັ້ນນະ. ນີ້ແຫຼະຫຼັກຫົວນີ້ເຫັນ ທາງພຸ້ນກໍແມ່ນເຄິ່ງເຂົາ ຄາຫຼັກພີ້. ເອີ ອັນນີ້ກໍຄາຫ້ວຍ ຄາຮ່ອງນີ້ ຮອດຫຼັກນີ້ ມັນມີຫຼັກແລ້ວນີ້. ຍັງໄປພຸ້ນກໍຍັງໄດ້. ອັນນີ້ຫ້ວຍບໍ່ ຢູ່ຂວາມືນີ້? ນີ້ແມ່ນແລ້ວນີ້ ມັນເປັນຫ້ວຍ ນີ້ເປັນຮ່ອງນີ້. ເປັນຫ້ວຍເປັນຮ່ອງ. ເອີ ກໍຕັ້ງຄັນນີ້ໄປພີ້ກໍໄດ້ນີ້ ຫຍັບທາງນີ້ ຄາເຂົາປັບແລ້ວ. ໂອ້ຍ ແມ່ນເດ້. ແຕ່ວ່າເນາະ ປ້າ ພີ່ນ້ອງ ເປື້ອນແຮງເນາະ. ມີແຕ່ ເປື້ອນແບບມີແຕ່ລະເບີດ ພີ່ນ້ອງ ເຂົາເຈົ້າມາຖ່າຍຢູ່ນີ້. ໂອ້ ສຸດຍອດເລີຍ. ອັນຫຼັກອັນນີ້ບໍ່ ຫຼັກແດນບໍ່ ໂຕນີ້ນະພໍ່? ເອີ ແມ່ນລະ. ບໍ່ມາລູກ ບໍ່ມາ ໄປເບິ່ງນ້ອງນ້ອຍໄປ. ເອີ ໄປ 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 ຈະອອກຍ່າງຖະໜົນໄດ້ຫະ. ອັນນ່າ ແລ້ວໄປຮອດພຸ້ນເລີຍ ດິນລາວຫັ້ນ ຮອດຫ້ອງວິດນັ້ນ. ດຽວເຮົາຢືນຄຸຍຢູ່ນີ້ແລ້ວຈັ່ງຍ່າງເລາະໄປເບິ່ງທາງນັ້ນເນາະ. ອັນນ່າ ຫຼັກນີ້ ແລ້ວດຶງຂຶ້ນໄປພຸ້ນບໍ່ພໍ່? ເອີ ເຮົາຫຼັກດອນໆ ອັນນັ້ນບໍ່? ແມ່ນລະ ຫຼັກໂຕນີ້ຫັ້ນ ດອນໆ ຫຼັກແດນເລີຍນີ້. ໂຕນັ້ນພີ່ນ້ອງເອີຍ. ແມ່ນ. ເອີ ແຕ່ເຈົ້າຂອງນະບໍ່ຢູ່ເນາະມື້ນີ້ນະ. ແມ່ນ. ກໍເລີຍໃຫ້ທາງພໍ່ນັ້ນແນນ ອັນຕາງໜ້າມານຳສະເໜີເບິ່ງ. ໂດຍ. ໂດຍ ໂດຍ ໂດຍ. ເຮົາກໍຊິອອກທາງນີ້ເລີຍກໍໄດ້ ບໍ່ມີດອກທາງນີ້. ມີບໍ່? ບໍ່ມີດອກ. ໂອ້ ພີ່ນ້ອງເອີຍ ເຂົາສະທາງນັ້ນນີ້. ພຸ້ນຫຼັກເຫັນບໍ່? ຄານັ້ນລະຫຼັກຫັ້ນ ຄາຫຼັກຮອດພຸ້ນ. ເອີ ອັນນີ້ຫຼັກໂຮຊື່ໆນີ້ ແຕ່ຈຸດປະສົງແດນດິນຂອງລາວຫັ້ນຮອດພີ້ ດິນຫັ້ນ. ໂດຍ ໂດຍ. ຮອດພີ້ດິນຫັ້ນ. ເອີ ເອົາ ມັນຍັງສະຫ້ອງວິດ ຍັງສະ ແມ່ນ ຫ້ອງວິດລາວແຫຼະ. ຂອງລາວເອງບໍ່? ໂດຍ. ອໍ ທີ່ວ່າຕິດກັນ ທີ່ວ່າແລກໆ ເຮົາວ່າຊິຊື້ໃຫ້ເຈືອງຢູ່ນີ້ເນາະ. ແມ່ນ. ເອີ ແຕ່ວ່າບໍ່ໄດ້ຊື້ ອັນ ຄືຫ້ອງວິດນີ້ກໍຂອງລາວ. ແມ່ນ. ເອີ ຖ້າວ່າລາວຊິຂາຍນີ້ກໍ ອັນ ເພາະໂຕນີ້ກໍຕ້ອງແມ່ນບໍ່ ເພາະກວມໄປເລີຍບໍ່? ບໍ່ແລ້ວ ກໍແທກເບິ່ງຈັກເທົ່າໃດ ລາວຢາກຂາຍຈັກແມັດ ຈັກແມັດ ລາວວ່າ 10 ຄູນ 12 ນັ້ນແຫຼະ. ຄັນວ່າ 10 ຄູນ 12 10 ແມັດ ຄານີ້ກໍຮອດແລ້ວເດ້. ມັນບາງເທື່ອກໍຄາຫ້ອງວິດນີ້ບໍ່ ກໍໄດ້ເນາະ 10 ແມັດນີ້ ທາງນີ້ 10 ແມັດ ທາງນີ້ 12 ບໍ່ ຫຼືແນວໃດ ຂ້ອຍກໍ ຫຼັກໂຕໃນພຸ້ນເນາະ. ຍ່າງໄປສ່ອງມາອີກຈັກໜ້ອຍກ່ອນ. ມັນຊິຮອດຫຼັກໃນຫຼືຫຼັກໃດ ຂ້ອຍກໍຍັງບໍ່ຮູ້ຈັກເລີຍ ຫຼືວ່າຫຼັກນີ້ບໍ່ ຫຼືຮອດຫຼັກນີ້ນີ້ບໍ່? ໂອ້ ຂຶ້ນພີ້ ນີ້ໄດ້ຫຼັກແດນນີ້ເນາະ. ອັນນີ້ພີ່ນ້ອງ ນີ້ ຊື່ນີ້ ຄືຊິແມ່ນແຖວນີ້ແຫຼະ. ນັ້ນແມ່ນໂຕນີ້ແຫຼະ ຫົວນີ້ເນາະ ນີ້ ແມ່ນ ຫຼັກໂຕນີ້ ເຂົາປັກຫຼັກແລ້ວເດ້. ຫຼັກໂຕນີ້ດຶງເຂົ້າໄປໃນພຸ້ນເນາະ. ແມ່ນ. ແລ້ວກໍລົງໄປຫົວຫັ້ນ. ປະມານເທົ່າໃດກໍ 12 ບໍ່? 12. ໂຕນີ້ຫຼັກຫົວດຶງລົງໄປນີ້ເນາະ. ແມ່ນ. ໂຕນີ້ໜ້າຊິເປັນທາງທ່ຽວບໍ່? ເອີ ທາງທ່ຽວ ສ່ວນຫຼາຍເຂົາໄປທາງນັ້ນນະ. ບໍ່ໄດ້ຄ່ອຍທ່ຽວເສັ້ນນີ້ເນາະ. ແມ່ນ. ໂອ້ ໂດຍ ໂດຍ ຖືວ່າເປັນປ່າກ້ວຍ ກະດິນກະງາມຢູ່ເນາະ. ແມ່ນ. ດິນກະງາມຢູ່ ແຕ່ວ່າເຮົາຕ້ອງປັບ ເຮົາຕ້ອງ ອັນນີ້ ນີ້ແຫຼະພີ່ນ້ອງ. ວ່າກໍ ດຶງໄປພີ້ປະມານ 10 ນີ້ບໍ່ຈັກ ເຮົາເບິ່ງນີ້. ເອີ ຄັນວ່າທາງນີ້ 10 ຫັ້ນກະໄດ້ນີ້ ຍາວທາງນີ້ອີກ 12 12 ເນາະ. ຫຼືວ່າເຈົ້າອີງຕາມເວົ້າມັນຖືກກັນຫັ້ນແຫຼະ ຫຼືວ່າ 12 ຄູນ 12 ກໍຂໍນຳລາວຫັ້ນແຫຼະ. ເອີ ຄັນ 12 ຄູນ 12 ແຕ່ພົ້ນຮອດຫຼັກນີ້ກໍ 10 ກໍຫະ ຂໍອີກ 2 ແມັດ ກໍບາງເທື່ອຂ້ອຍກໍບໍ່ຮູ້ນຳລາວຫັ້ນ. ໂດຍ ໂດຍ ແຕ່ວ່າອັນນີ້ແຫຼະພໍ່. ໂດຍ. ວ່າອັນນີ້ມັນບັດຢູ່ໃນພີ້ ບາດນີ້ດິນໂຕນີ້ມັນບັດຕົງໄປເລີຍ ບາດອັນນ່າ ທາງໜ້າເຮືອນລາວບັດອັນ ລາວບັດບໍ່ອັນນັ້ນຊ້ຳບາດນີ້ເນາະ. ມັນຊິບໍ່ທ່ຽວຍາກບໍ່? ໂອ້ຍ ກໍຍາກຫຍັງ ເປັນດິນກໍນີ້ເດ້ ນີ້ກໍທາງຊ່ຳດິນ ອັນນີ້ກໍຊ່ຳທາງຫຼວງນີ້ແຫຼະນີ້ ລາວອັດກໍອັດບໍ່ໄດ້ນີ້. ກໍຄືວ່າແຫຼະ ໝ່ອງເຮືອນລາວຢູ່ມັນກໍຢູ່ທາງຫຼວງເລີຍເນາະ. ແມ່ນ. ເພາະວ່າຖ້າອະນາຄົດ ເທື່ອເຂົາເຈົ້າຂະຫຍາຍທາງຂະຫຍາຍຫຍັງນີ້ ແມ່ນ ກໍແມ່ນຮື້ອອກໄດ້ເຮືອນລາວຫັ້ນ ມັນບໍ່ແມ່ນທາງ ແຕ່ວ່າມັນກໍຄືເວົ້າຫັ້ນແຫຼະເນາະ ມັນບໍ່ແມ່ນທາງລັດອອກໂດຍຕົງເລີຍ ມັນຍັງຕິດເຮືອນລາວຢູ່ ພີ່ນ້ອງເອີຍ ຄັນຊິເວົ້າກໍ ເຈົ້າຂອງລາວແທ້ໆນີ້ ລາວອັນພັກຢູ່ໃສຊະ? ເປັນຄົນຢູ່ບ້ານນີ້ເລີຍບໍ່? ບໍ່ ຄົນສະຫວັນ ຄົນລາວ. ອໍ ຄົນມາແຕ່ສະຫວັນບໍ່? ແມ່ນ ຄົນລາວ ແຕ່ດິນເປັນດິນຂອງລາວ ລາວຊື້ໝົດແລ້ວ. ດິນລາວຊື້ແລ້ວ. ບັດນີ້ລາວນັ້ນຊິແບ່ງຂາຍບັດນີ້ເນາະ. ແມ່ນ. ລາວຊິແບ່ງຂາຍ. ໂດຍ. ເອົາງ່າຍໆຊະນີ້ 10 ຄູນ 12 ບໍ່? ແມ່ນ. 10 ຄູນ 12 ເນາະ. ໂດຍ. ປະມານ 10 ຄູນ 12 ພີ່ນ້ອງເອີຍ ເທົ່າໃດເກາະລາຄາເນາະ? 25 ລ້ານ. 10 ຄູນ 12 25 ລ້ານ ພີ່ນ້ອງເອີຍ. ດຽວບ່າວຊຽງຊິອະທິບາຍໃຫ້ຟັງ ພີ່ນ້ອງເອີຍ ຄືທາງອອກໄປນີ້ມັນຕິດເຮືອນລາວນີ້ ແລ້ວກະ ແຕ່ວ່າອອກໄປພີ້ກໍໄດ້ຢູ່ ກະບໍ່ຍາກດອກ ຕັນໜ້າທາງອອກທາງເຂົ້າ ແຕ່ວ່າກະທີ່ດິນນີ້ກໍຢາກພຽງເນາະ. ແມ່ນ. ແຕ່ວ່າຫຍັບໄປຂ້າງຊ້າຍຝັ່ງນັ້ນນະ ເປັນຫ້ວຍເດ້ພີ່ນ້ອງ ເປັນຫ້ວຍເປັນຮ່ອງ ຕົວນັ້ນນະ ຫຍັບອອກໄປນີ້ເປັນຫ້ວຍເປັນຮ່ອງ. ຖ້າວ່າອະນາຄົດຄັນວ່າບໍ່ຖົມບໍ່ຫຍັງ ກໍມີສິດທີ່ຈະເຈີນທະລັກເຂົ້າມາກໍໄດ້ເນາະ ຄັນຊິເວົ້າ ແຕ່ວ່າສົມມຸດວ່າມີເງິນມີຫຍັງກໍຖົມເນາະພໍ່ເນາະ. ແມ່ນ. ຖົມໃຫ້ມັນກ້ຽງກ່ອຍກໍໄດ້ ແຕ່ວ່າເນື້ອທີ່ດິນທີ່ເຮົາຊິຊື້ນີ້ ມັນໝ່ອງໂກນມັນບໍ່ແມ່ນພີ່ນ້ອງ ມັນສະເພາະມາເທິງມາພີ້. 10 ຄູນ 12 25 ລ້ານກີບ. ໂດຍ. ໂອ້ ເນາະ ແພງຢູ່ໃດ໋ພີ່ນ້ອງ ເອົາເລື່ອງຢູ່. ກະຄັນວ່າຊິຊື້ແທ້ໆນີ້ ລາວກໍຊິບໍ່ຫຼຸດໃຫ້ອີກບໍ່ເນາະ ສົມມຸດນະ. ກໍລາວເວົ້າບ່ອນຂາຍລະວ່າ ກໍຂໍເບິ່ງ ຂໍບ່ອນຂາຍເລີຍເນາະ. ໂດຍ ແຕ່ຂໍເບິ່ງ ຂໍນຳລາວເບິ່ງ. ຂ້ອຍກໍຍັງບໍ່ຮູ້ແຫຼະ. ໂດຍ ເພາະວ່າຕອນນີ້ນັ້ນເຮົາມີສອງໝ່ອງແລ້ວພໍ່ ເມື່ອວານນີ້ເຮົາກໍເບິ່ງຢູ່ນີ້ ນີ້ທີ່ດິນຢູ່ນີ້. ບ່ອນໃດ? ອັນໝ່ອງຂ້າງເຮືອນທາງໝ່ອງກົກພ້າວ ເຮືອນທາງນ້ອງຮອນດ້ານີ້ເດ້. ອັນນ່າ ຢູ່ຫັ້ນນີ້ເຂົາເຈົ້າກໍຊິແບ່ງຂາຍ ເນາະ ໃຫ້ຄືກັນ 9 ຄູນ 9 ອັນນັ້ນນະ. 14 ລ້ານ 14 ລ້ານກີບ. ຄືວ່າ 9 ຄູນ 9 14 ລ້ານກໍພໍຊື້ຢູ່. ເພາະວ່າ 9 ລ້ານ ກໍດິນມັນງາມຢູ່ບໍ່? ມັນພຽງຢູ່ບໍ່? ດິນງາມ ດິນນະ ດິນແບບວ່າ ມີແຕ່ວ່າ ແບບວ່າມັນ ເຂົາເຈົ້າແຕ່ກ່ອນລາວປຸກເຮືອນຢູ່ຫັ້ນຢູ່ ເນາະ ແລ້ວບັດນີ້ລາວຍ້າຍໄປປຸກຢູ່ນອກພຸ້ນ. ອັນ ຢູ່ກາງນີ້ບໍ່? ກາງບ້ານນີ້ເລີຍ? ໂດຍ ຢູ່ກາງບ້ານເລີຍ. ໂດຍ ຢູ່ແລ້ວ ກາງບ້ານ. ກະນັ້ນແຫຼະພີ່ນ້ອງເອີຍ ກໍຖືວ່າງາມຢູ່ ກໍເລີຍເບິ່ງສອງໝ່ອງ ຄັນວ່າກໍເບິ່ງຫຼາຍໆໝ່ອງຫັ້ນແຫຼະເນາະ. ໂດຍ ມື້ນີ້ບໍ່ໄດ້ກໍໄປພຸ້ນພີ່ນ້ອງເອີຍ ຫຼືວ່າໄດ້ຢູ່ພຸ້ນກໍມາຢູ່ນີ້ເນາະ. ແມ່ນ. ໂອ້ຍ ຫຼານໄຫ້ແລ້ວເດ້. ໂດຍ ໂດຍ ເດີ ຊິໄປເອົາຫຼານໜ້ອຍໜຶ່ງກ່ອນ ຢູ່ນຳປະຕູເນາະ. ໂດຍ ລະ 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 ລະ. ໂອ້ຍ ເອົາ ພີ່ນ້ອງເອີຍເນາະ ກະເບິ່ງນຳກັນຫັ້ນລະ ຖືວ່າເປັນອີກທີ່ເປັນໜຶ່ງເນາະ. ໂອ້ຍ ເອົາ ໂອເຄ ເອົາ ນີ້ແຫຼະພີ່ນ້ອງເອີຍ ດຶງມາພີ້ ນີ້ຫຼັກຮົ້ວ ຊິແມ່ນສຸດຫຼັກຮົ້ວນີ້ນະ ອັນນີ້ເນາະ. ແມ່ນແຫຼະ ຫຼັກຮົ້ວນີ້ດຶງໄປຫັ້ນພີ່ນ້ອງ. ໂອ້ຍເນາະ ກະບໍ່ ນີ້ຢູ່ພີ່ນ້ອງ ໜ້າທາງນີ້ນະເປັນເຮືອນລາວຫຼັງນີ້ເນາະ. ແມ່ນ. ນີ້ແຫຼະ ອັນນີ້ບໍ່ລູກລາວນະ? ໃຊ່ ພໍ່ເຈົ້າໄປໃສລະ? ພໍ່ເຂົາໄປໃສ່ເບັດ. ໄປໃສ່ເບັດ ເບັດຫຍັງຫັ້ນນະ? ເບັດປາບໍ່? ໂອ້ ຢູ່ນຳກັນຈັກຄົນລູກຢູ່ເຮືອນ? ຄົນໜຶ່ງ. ມີແຕ່ລາວຜູ້ດຽວ. ສອງຄົນ. ສອງຄົນພໍ່ລູກ. ເອົ້າ ແມ່ໄປໃສນະ? ແມ່ປະກັນແລ້ວເນາະ. ອໍ ປະກັນແຕ່ເຫິງແລ້ວ. ໂອ້ ຢູ່ເຮືອນຫຼັງນີ້ຢູ່ນຳກັນສອງຄົນຊັ້ນບໍ່? ແມ່ນ. ກໍເລີຍອັນນ່າ ບັດນີ້ນະລາວນະຊິແບ່ງຂາຍຢູ່ນີ້ເນາະ. ໂດຍ. ນີ້ພີ່ນ້ອງເອີຍ ອໍ ສະແດງວ່າອ້າຍລາວນີ້ເປັນພໍ່ຮ້າງບໍ່? ແມ່ນ. ຢູ່ນຳກັນອັນ ອາຍຸລາວປະມານ 60 ປາຍນີ້. ໂອ້ ອາຍຸພໍ່ລາວ ແມ່ນລະ. ໂອ້ ອາຍຸຫຼາຍແລ້ວ. ແຕ່ແມ່ຜູ້ນີ້ຫັ້ນຕອນເອົາຫັ້ນອາຍຸ 14 ປີນີ້ ເອົາສາວນ້ອຍໄດ້ພໍ່ລະໄດ໋. ເອົາເດັກນ້ອຍເນາະ ຄັນຊິວ່າກັນ. ແມ່ນ. ມາຢືນຢູ່ນີ້ລູກ ມາຢືນຢູ່ນີ້. ຈັກປີແລ້ວ ຊື່ແນວໃດກໍ? ບໍ່ ຊື່ເຈົ້າຫັ້ນ. ຊື່ເຈົ້າຫັ້ນຈຳໄດ້ບໍ່? ສາວດາ ອີດາບໍ່? ຊື່ສີລາ. ສຸດທິດາ. ສຸດທິດາ. ສຸດທິດາ ແມ່ນລະ. ອໍ ນ້ອງສຸດທິດາ. ແຕ່ຢູ່ນອນຢູ່ນີ້ກັບພໍ່ນັ້ນສອງຄົນເນາະ. ແມ່ນ. ໂອ້ ເອົ້າ ເວລາພໍ່ໄປຫາຢູ່ຫາກິນ ລາວກໍຢູ່ຜູ້ດຽວບໍ? ແມ່ນ ຢູ່ຜູ້ດຽວ ພີ່ນ້ອງເອີຍ ປັດເຮືອນປັດຊານເອງແລ້ວ ລ້າງຈອກລ້າງຖ້ວຍ ລາວກໍພໍອາໄສງານຢູ່ເຮືອນຫັ້ນ. ໂດຍ ຄັນຊິວ່າກໍອາຍຸວ່າ ພໍ່ບັດປະມານ 60 ປາຍແລ້ວເນາະ. ແມ່ນ ສ່ຳເຖົ້າເຕີບແລ້ວເນາະພໍ່ເນາະ. ໂອ້ຍ ກໍເຖົ້າເອີຍ. ອັນນີ້ແຫຼະລູກ ຄັນຊິເວົ້າກໍລູກສາວແບບຍັງນ້ອຍນະເນາະ ຄັນຊິເວົ້າກັນເນາະ. ແມ່ນລະ. ຈັກປີແລ້ວນີ້? ໂອ້ຍ ເຈົ້າຈຳອາຍຸເຈົ້າໄດ້ບໍ່ລະ? 7 ຫຼື 8 ນີ້ບໍ່? ປະມານ 7-8 ປີນີ້ແຫຼະເນາະ ເບິ່ງ. ແມ່ນລະ 7 ຫຼື 8 ນີ້ແຫຼະ. ໜ້າຕາດີຊ້ຳພີ່ນ້ອງເນາະ ຄິ້ວຫຼົກ ອັນນ່າ ຂົນຕາກໍຫຼົກຊ້ຳ. ໂອ້ຍເນາະ ອັນພໍ່ໄປຫາຢູ່ຫາກິນ ບັດນີ້ຊິມາຈັກໂມງບັດນີ້? ກໍບໍ່ຮູ້ຄືກັນເນາະ ກໍມາ ໂດຍ ນີ້ແຫຼະເຮືອນຊານລາວກໍເນາະ. ເປັນຄົນສະຫວັນ ແລ້ວກໍຢູ່ບ້ານຢູ່ພຸ້ນກໍມີອີກຢູ່ບໍ່? ຢູ່ສະຫວັນ ມີຢູ່ເນາະ ແຕ່ວ່າລາວຍ້າຍມາຢູ່ພີ້ເນາະ. ແມ່ນ ກໍໄປຢູ່ນຳເມຍລາວນະ ຕອນເອົາແມ່ຜູ້ນີ້ຫັ້ນ. ແຕ່ວ່າເລີກກັນແລ້ວເນາະ. ແມ່ນ. ບັດນີ້ເລີກກັນແລ້ວກໍລາວກໍມາຢູ່ ມາແບບປັກຫຼັກປັກຖານຢູ່ພີ້ເລີຍ ສົມວ່າບັດນີ້ນະ. ໂດຍ ຊື້ດິນດອນມີແລ້ວກໍມາຢູ່ເລີຍ. ມາຢູ່ອາໄສຢູ່ນີ້ເລີຍເນາະ. ມີຮອດດິນສວນ ກໍມາຢູ່ເລີຍ. ໂດຍ ເອົາແມ່ ແກະລົດໄປຫຍັງ ຊິແກະໃຫ້ເດີ ແກະໃຫ້ລາວກິນລົດ ຊິແກະ ເອົາ ນັ່ງນີ້ເດີ. ຊິແກະ ນ້ອງສຸດທິລາ ສຸດທິດາ. ໂອ້ ເຂົ້າໂຮງຮຽນຢູ່ບໍ່ເຈົ້າ? ເຂົ້າຢູ່ ຢູ່ ປໍຫຍັງຫັ້ນນະ? ຢູ່ ປໍ 1. ກິນແລ້ວບໍ່ເຂົ້າລູກ? ກິນແລ້ວ. ໄດ້ຫຍັງກິນເຂົ້າ? ກິນຜັກ. ກິນຜັກ. ໂອ້ຍ ກໍສ່ຳບໍ່ມີແມ່ຫັ້ນແຫຼະເນາະ ມີແຕ່ພໍ່ຜູ້ດຽວ ພໍ່ເຖົ້າ ສ່ຳກໍກິນແຕ່ຜັກ ກິນແຕ່ນັ້ນແຫຼະ ຈ້ຳແຈ່ວຫັ້ນແຫຼະ. ມີແນວຢູ່ແນວກິນເນາະ. ໂດຍ. ອັນພໍ່ເຈົ້າຫາແນວຢູ່ແນວກິນມາແຕ່ລະມື້ນີ້ໄດ້ຫຍັງແດ່ສະລຸ? ໄດ້ປາ ໄດ້ອຽນ. ປາ ໂອ້ ແມ່ນ ກໍໃສ່ເບັດເດ້ ເບັດ ໄປໃສ່ເບັດ ຢູ່ແນວກິນເນາະ. ໂດຍ ໄດ້ສອງສາມໂຕ ກັບປົນກິນກັບລູກຫັ້ນ. ໂດຍ. ຢູ່ສອງຄົນເດ້. ແຕ່ວ່າເຮືອນຊານນະ ໄຟຟ້າມັນຫຍັງກໍມີຢູ່ເຮືອນເຮົາເນາະ. ໂດຍ. ແຕ່ວ່າ ໄຟດອກດຽວ. ຮະ? ໄຟດອກດຽວ. ໄຟດອກດຽວ. ຮຸ່ງຢູ່ບໍ່? ບໍ່ ທັງບ່ອນເຮືອນຄົວເຮັດກິນຫັ້ນມັນຂາດແລ້ວ. ບໍ່ຮຸ່ງບໍ່ລູກໄຟ? ບໍ່ຊິຮຸ່ງ ມີແຕ່ດອກດຽວ. ມືດເນາະ. ທາງນອກນີ້ກໍຂາດແລ້ວ ທາງເຮືອນຄົວກໍຂາດ ຍັງແຕ່ດອກດຽວທາງນີ້ແຫຼະ. ໂດຍ. ທາງນີ້ເຂົາລັກ. ໃຜລັກນະ? ເອົາແລ້ວ ຄົນກໍໄດ້ເນາະ ແຕ່ວ່າຢາກລັກແຫຼະນີ້. ບັດນີ້ເບິດເຮືອນຫຼັງດຽວນີ້ມີໄຟຫຼອດດຽວ ກໍບໍ່ຮຸ່ງປານໃດແຫຼະນີ້ເນາະ. ນີ້ເນາະ ກະເຮືອນຊານລາວກະແບບໂລ່ງຈຶ່ງໂປ່ງຈຶ່ງເປ່ງເນາະ. ໂດຍ. ເອົາເນາະ ສະຕໍ. ເອົາເນາະ ເຈົ້າຂອງທີ່ດິນເດ້ນີ້ພີ່ນ້ອງ ເຈົ້າຂອງທີ່ດິນ ເຈົ້າຂອງທີ່ດິນທີ່ຈະຂາຍໃຫ້ຕົວນີ້ແຫຼະພີ່ນ້ອງເນາະ ທີ່ເຮົາເບິ່ງນຳກັນຫັ້ນແຫຼະ. ໂອ້ ຂາຍທີ່ດິນແລ້ວເອົາໄປຊື້ຫຍັງນີ້ລະ ໂທດເດີ ພໍ່ເຈົ້າບອກຢູ່ບໍ່? ໄປແປງລົດ. ຢ່າແປງລົດ ລົດນີ້ ຮະ? ແປງລົດ. ຂາຍທີ່ດິນໄປແປງລົດ. ໂດຍ. ປ້າ ລົດຈັກນີ້ບໍ່? ລົດຈັກກໍຕາຍແລ້ວ. ລົດຈັກກໍ ເອົາ ມັນຂີ່ບໍ່ໄດ້ຊັ້ນບໍ່ລົດ? ລົດຈັກກໍແບບລົດຈັກແກ່ກ້ວຍເນາະ. ແມ່ນ ແກ່ກ້ວຍແກ່ຟືນນີ້ແຫຼະ ແກ່ຟືນແກ່ໄຟວ່າ ແບກກໍແບກບໍ່ໄດ້. ແກ່ໄມ້ມາຫຼັງພື້ນ. ແລ້ວມັນກໍເພ ເຂົາໄປຢືມຄູ່ມືລົດເຮົາ. ລາວເວົ້າເປັນ ໄດ໋ ເວົ້າເປັນເນາະ. ໂດຍ. ເວົ້າເປັນ ເວົ້າລາວໄດ້ຊັດເຈນເລີຍ. ຄັນຊິເວົ້າກໍເປັນຄົນລາວເນາະ. ແມ່ນ ແລ້ວມາຢູ່ບ້ານນີ້ພີ່ນ້ອງເອີຍ. ໂດຍ ອ້າວເນາະ ເອົາ ສະເພາະມີແຕ່ວ່າຫັ້ນແຫຼະ ດຽວເຮົາຟັງເບິ່ງກ່ອນເດີພໍ່ເດີ. ໂດຍ. ເຮົາກໍເລາະເບິ່ງນຳກັນຫັ້ນແຫຼະພີ່ນ້ອງ ຖ້າວ່າເນື້ອທີ່ດິນທີ່ທາງຈັ່ງໃດກໍເອົາຫຼືບໍ່ເອົາກໍຈັ່ງວ່າຄຸຍນຳກັນອີກເທື່ອໜຶ່ງເນາະ. ດຽວນັດມາລະເບິ່ງ ນີ້ເຮົາກໍອັບເດດເບິ່ງນຳກັນເນາະພີ່ນ້ອງ. ມາເຈີເຈົ້າຂອງທີ່ດິນກໍເວົ້າເປັນຊ້ຳພີ່ນ້ອງເອີຍເນາະ. ສຸທິດາວ່າຊັ້ນເນາະ. ແມ່ນ ນາງສີດາ. ມີແຕ່ວ່າດຽວຊິໃຫ້ທາງນ້ອງເພິ່ນໄປລົດບໍ່ຊຽງກໍໄດ້ ດຽວໄປເອົາ ເອົາຂະໜົມກັບໝີ່ມາໄວ້ຕົ້ມແລ້ວລູກເດີ. ໄປຍ່າງໄປນຳກັນ ຂີ່ລົດນຳ. ນີ້ປະຕູລາວເຂົ້ານີ້ ຂ້ອຍຢູ່ກໍໄດ້. ໃຫ້ປະຕູລາວນີ້ກໍໄດ້ ແລ້ວມາແບ່ງກັນເດີ. ຍັງບໍ່ຮອດສະໝອງ. ນີ້ໄປນີ້ໃກ້ໆນີ້ເດ້ ໝ່ອງກົກອັນເຂົາເຈົ້າຊື້ປີ. ໃສເອື້ອຍນ້ອງເຈົ້າຢູ່ໃສ? ໂອ້ຍ ຍັງແພງເອື້ອຍແພງນ້ອງອີກເນາະ. ບ້ານສະບາຍກໍມີ ນີ້ນະ ບ້ານນ້ອຍ ບ້ານບ່ອນສູນໄຟຟ້ານີ້ເດ້. ອໍ ຢູ່ນີ້ບໍ່? ແມ່ນ ແມ່ລາວຢູ່ບ້ານນັ້ນແຫຼະ ເອົາຜົວແລ້ວດຽວນີ້ຫັ້ນ. ອໍ ແມ່ນັ້ນຢູ່ນີ້ ແຕ່ວ່ານັ້ນເລີກລາກັນແລ້ວເນາະ. ໂດຍ ແມ່ນັ້ນໄດ້ຜົວແລ້ວບໍ່? ໄດ້ຜົວແລ້ວ. ໂອ້ ລູກຄົນໜຶ່ງ. ໄດ້ລູກຄົນໜຶ່ງອີກ. ມີລູກອີກ ມີລູກຄົນໜຶ່ງ ນ້ອງລາວເດ້ ເອົາພໍ່ໃໝ່ນີ້. ແຕ່ວ່າກໍບໍ່ໄດ້ໄປຫາສູ່ກັນບໍ່? ບໍ່ ບໍ່ ບໍ່ໄດ້ໄປນຳກັນບໍ່? ຍຸງລະ ແມ່ນ ຍຸງ. ແມ່ບໍ່ໄດ້ເຄີຍໄປເດ້ ບໍ່ເຄີຍຢ້ຽມ ບໍ່ເຄີຍອັນນັ້ນເລີຍ ລູກຫັ້ນນະ ແບບປະເລີຍ. ໂດຍ ຄັນຊິເວົ້າກໍມີ ເຮົາມາຢູ່ພີ້ແລ້ວແມ່ນແລ້ວເລີຍເນາະ. ໂດຍ. ໂດຍ ເອົາ ໂອເຄ ສາພໍ່ເດີ ຂອບໃຈຫຼາຍໆພໍ່ເດີ. ໂດຍ ທີ່ແນະນຳ ແລ້ວກໍສະເໜີເບິ່ງນຳກັນເນາະ ຖ້າວ່າເພີ່ມເຕີມຈັ່ງໃດ ດຽວຊິມາຕິດຕໍ່ເບິ່ງນຳກັນອີກເທື່ອໜຶ່ງເນາະ. ດຽວໃຫ້ທາງນ້ອງສຸດທິດາ ໄປລົດບໍ່ຊຽງກ່ອນ ໄປລະຍ່າງໄປເອົາອັນໝີ່ມາໄວ້ຕົ້ມກ່ອນ ໄປລູກໄປ ໄປລະຍ່າງອອກພີ້ ພີ້ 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 ອອກທາງພີ້ ໄປ ພີ່ນ້ອງເອີຍ ລືມເດ້ນີ້ເນາະ. ໂອເຄ ເອົາ ຂອບໃຈຫຼາຍໆພໍ່ເດີ. ເນາະ ເອົາ ນ້ອງສຸດທິລາ ຕອນນີ້ນະຢູ່ອັນກັບພໍ່ສອງຄົນ. ເຫງົາບໍ່ລູກ? ບໍ່ເຫງົາ. ເປັນຈັ່ງໃດວ່າບໍ່ເຫງົາ? ຮະ? ເຈົ້າຮຽນຢູ່ ປ.ຫຍັງລະ? ປ.1. ຮຽນຢູ່ ປ.1. ນັ້ນແຫຼະພີ່ນ້ອງເອີຍ ເຈົ້າວ່າແບ່ງໃຫ້ໃຜ? ເຈົ້າເວົ້າກີ້ນີ້ນະ. ແບ່ງໃຫ້ແມ່ເຖົ້າຂ້ອຍ. ແມ່ເຖົ້າ ແມ່ເຖົ້າເຈົ້າຢູ່ໃສນະ? ຢູ່ບ້ານສະບາຍ. ເອົາ ມາຢືນຢູ່ນີ້ລູກ. ແມ່ເຖົ້ານັ້ນຢູ່ບ້ານສະບາຍ. ເຈົ້າຊິໄປກັບໃຜບາດນີ້? ຫຶ? ໃຫ້ພໍ່ຂ້ອຍໄປສົ່ງ. ໃຫ້ພໍ່ໄປສົ່ງ. ຢາກຂາຍທີ່ດິນພີ່ນ້ອງເອີຍເນາະ ຢາກຂາຍທີ່ດິນໃນລາຄາ 25 ລ້ານກີບທີ່ເຮົາເບິ່ງ ແລ້ວກະເອົາມາສ້ອມລົດບໍ? ໂອ້. ຖ້າບໍ່ມີໄປສ້ອມລົດກະຍ່າງເອົາ ຂ້ອຍຢ້ານພໍ່ຂ້ອຍເຈັບຕີນ. ຄັນຍ່າງເອົາລະເຈັບຕີນ. ເກີບພໍ່ຂ້ອຍກໍຂາດແລ້ວ. ເກີບພໍ່ກໍຂາດອີກ. ເອົາແລ້ວ ຊື້ໃໝ່ນະລູກ ຊື້ໃໝ່ເນາະ. ຄູ່ເທົ່າໃດເກີບ? ບໍ່ຮູ້. ໃຫ້ພໍ່ຂ້ອຍໄປຖາມເອົາ. ພໍ່ໄປຖາມເອົາ. ຄັນພໍ່ຂ້ອຍບໍ່ຢາກຊື້ກໍຢ່າ. ເນາະ ພີ່ນ້ອງເນາະ ຮູ້ຈັກເວົ້າ ຮູ້ຈັກນີ້ໄດ໋ນີ້. ເຈົ້າຢູ່ເຮືອນຕະຫຼອດບໍ່ລູກ? ບໍ່ໄດ້ໄປໃສບໍ່? ຍາມພໍ່ຂ້ອຍວ່າເຜົາເຮືອນ ຂ້ອຍກໍເຜົາ, ຍາມພໍ່ຂ້ອຍວ່າເຜົາເຮືອນ ແລ້ວຢາກໄປຫຼິ້ນບໍ່? ເພາະວ່າໄປຫຼິ້ນ ແລ້ວພໍ່ຂ້ອຍກໍອັດປະຕູເຮືອນ. ຂ້ອຍກໍໄປຫຼິ້ນຕໍ່. ໄປຫຼິ້ນນະ ຫຼິ້ນຢູ່ໃສເຈົ້າໄປນະ? ນີ້ ຫຼິ້ນແຖວນີ້ແຫຼະ. ແຖວໃກ້ໆນີ້ບໍ່? ຫຼິ້ນໃກ້ເຮືອນພໍ່ບ້ານນີ້. ຫຼິ້ນໃກ້ເຂົາກໍຕີ. ມີຄົນຮ້າຍບໍ່? ໂອ້ ແມ່ນແລ້ວ ບາງຄົນເຮົາກໍບໍ່ຮູ້ຈັກກັນເນາະ. ບັດນີ້ອັນວ່າເຈົ້ານັ້ນ ແບບວ່າຢູ່ເຮືອນແບບຊີ້ຕະຫຼອດແຫຼະ ພໍ່ບໍ່ຢູ່ນີ້ ເຈົ້າກໍຢູ່ຄົນດຽວແບບຊີ້ບໍ່? ຫ້າມປະເຮືອນ. ຫ້າມປະເຮືອນ. ຂ້ອຍຈະລັກເຄື່ອງຂອງພໍ່ຂ້ອຍ ໂທລະສັບ. ເຄື່ອງຂອງຢູ່ໃນເຮືອນຊານເນາະ. ເອີຍ ພີ່ນ້ອງເອີຍ ອັນວ່າແມ່ເຈົ້ານັ້ນກັບພໍ່ນັ້ນປະກັນໄດ້ຈັກປີແລ້ວລູກ? ໂອ້ ຂ້ອຍຍັງເກີດຢູ່. ແຕ່ຍັງເກີດ ແຕ່ຍັງນ້ອຍໆພຸ້ນບໍ່? ໂອ້. ພໍ່ຂ້ອຍໄຫ້ ພໍ່ຂ້ອຍກໍເມືອສະຫວັນເລີຍ. ພໍ່ເຈົ້າໄຫ້? ໄຫ້ນ້ຳຕານີ້ບໍ່? ແບບເສຍໃຈນະນີ້ເນາະ. ອຸ້ມຂ້ອຍໄປນຳ. ຮະ? ອຸ້ມຂ້ອຍເລີຍ. ບໍ່? ໂອ້ ແລ້ວກໍໄປຫາແມ່ຂ້ອຍຢູ່ສະຫວັນນັ້ນແຫຼະ. ແຕ່ວ່າເຈົ້ານັ້ນເລີກກັນຄັກແນ່ແລ້ວແມ່ນະເນາະ. ເຈົ້ານັ້ນເປັນກຳພ້າແມ່ເດ້ນີ້ເນາະ ແມ່ນບໍ່ລູກ? ແມ່ນ. ແມ່ບໍ່ມີເນາະ. ໂອ້ ແມ່ປະແຕ່ນ້ອຍນະນີ້ເນາະ ຄັນຊິເວົ້າກໍບໍ່. ບາດນີ້ອັນວ່າພໍ່ນະກະຢູ່ກັນກັບເຈົ້ານະສອງຄົນເນາະ. ໂອເຄ ໂອເຄ ເຈົ້າຢູ່ເຮືອນຕະຫຼອດຢູ່ເນາະ. ເອົາເບິ່ງ ບາງເທື່ອບາງທີ ຄັນວ່ານັ້ນບໍ່ຊຽງຊິມາຫຼິ້ນນຳເດີລູກເດີ. ເອົາ ພີ່ນ້ອງເອີຍ ຖືວ່າເປັນເດັກນ້ອຍເວົ້າແບບສະຫຼາດຄິດ ຄັນຊິເວົ້າກໍຮູ້ຈັກຄຳເວົ້າຄຳຈາເນາະ. ເພິ່ນກໍເປັນຄົນລາວເຮົາແດ່ ພີ່ນ້ອງເນາະ ກໍເວົ້າງ່າຍ. ເອົາໝີ່ໃຫ້ລາວແກັດໜຶ່ງເນາະ ແລ້ວແຕ່ເຈົ້າຊິໄປແບ່ງກັນເດີລູກເດີ. ເອົາແບ່ງໃຫ້ທາງພໍ່ຕູ້ລາວນຳເດີ ອັນຜູ້ລະອຸ້ມລູກນ້ອຍກິນນີ້ນະເດີ. ເອົາລູກ ເອົາ ນົບມືເອົາກ່ອນ ນົບມືເອົາກ່ອນ. ຂອບໃຈໃຫ້ລູກ. ຂອບໃຈ. ເອົາ ອັນນີ້ເດີ. ໂອ້ ໃຊ້ເບິ່ງອັນ ໂອເຄ ບາຍບາຍ. ດຽວໆ ອັນນີ້ກ່ອນ ເອົາມອງກ້ອງໃຫ້ບໍ່ຊຽງແດ່. ໂອເຄ ພີ່ນ້ອງເອີຍ ໄປ. ເອົາ ແລະ ພີ່ນ້ອງເນາະ ກະຄັນຊິເວົ້າກະມັນເປັນສອງມຸມມອງນັ້ນແຫຼະ ບາດນີ້ພີ່ນ້ອງເນາະ. ທາງນ້ອງສຸທິດາກະເປັນກຳພ້າ ແລ້ວກະເວົ້າກະເປັນຊ້ຳ ບາດນີ້ພີ່ນ້ອງເອີຍເນາະ. ຂະໜາດຕິດຕາມທາງນ້ອງເພິ່ນພີ່ນ້ອງເນາະ ແຕ່ວ່າທີ່ດິນນັ້ນທາງພໍ່ລາວຢາກຂາຍພີ່ນ້ອງເອີຍ ແບ່ງຂາຍເນາະ 10 ຄູນ 12 25 ລ້ານກີບ. ແຕ່ວ່າທີ່ດິນທີ່ທາງທາງອອກກະ ຕາມບໍ່ຊຽງນີ້ກໍວ່າອັນນັ້ນຢູ່ພີ່ນ້ອງເອີຍ ກໍຄັກຢູ່ ແຕ່ວ່າມັນຊິມີໝ່ອງຫ້ວຍໝ່ອງເຈີນເນາະ. ແຕ່ວ່າລວມໆແລ້ວນີ້ ຕົວບໍ່ຊຽງເອງໄດ໋ພີ່ນ້ອງເອີຍເນາະ ຖ້າໃຫ້ເໝາະທີ່ສຸດນີ້ 9 ຄູນ 9 ດີກວ່າພີ່ນ້ອງເນາະ 9 ຄູນ 9 ດີກວ່າ. ມັນບໍ່ມີໝ່ອງມີໂສກມີໂຫກມີເຫວ ບໍ່ມີໜອງ ແລ້ວກໍເພື່ອຄວາມປອດໄພທາງແມ່ນ້ອງເອິງນຳແດ່ພີ່ນ້ອງເນາະ. ອັນນ່າ ຖ້າວ່າຢູ່ນີ້ມັນບັດມີຫ້ວຍມີຮ່ອງ ລູກລາວບັດມີແຕ່ເດັກນ້ອຍນະພີ່ນ້ອງ ແລ້ວຄວາມປອດໄພມັນກະຍາກແດ່. ແລ້ວກະໜຶ່ງມາກະໃກ້ທາງ ລູກນ້ອຍລາວແລ່ນອອກຖະໜົນທາງນີ້ກະມັນຍາກອີກໄດ໋ພີ່ນ້ອງເນາະ. ຕາມຕົວບໍ່ຊຽງຄິດວ່າອະນາຄົດໄດ໋ພີ່ນ້ອງ ແລ້ວກະລາຄາມັນກະຢາກແພງແດ່ນະພີ່ນ້ອງເນາະ. ເນາະ ເອົາ ຕາມນັ້ນແຫຼະພີ່ນ້ອງເນາະ ພາພີ່ພານ້ອງມານຳສະເໜີ ຮັບຮູ້ນຳກັນອີກ ທີ່ດິນອີກແປງໜຶ່ງເນາະພີ່ນ້ອງເນາະ. ຕິດຕາມເບິ່ງນຳກັນເນາະພີ່ນ້ອງເນາະ ວ່າຊິຈັ່ງໃດຕໍ່ ຊິເອົາໝ່ອງ 9 ຄູນ 9 ບໍ່ ຫຼືວ່າຊິເອົາຢູ່ນີ້ເນາະ ກະຫັ້ນແຫຼະເນາະ ຕິດຕາມເບິ່ງນຳກັນ. ຕອນນີ້ກະມີເງິນຢູ່ 4 ລ້ານກີບ ທາງແມ່ໃຈດີຢູ່ອາເມລິກາເພິ່ນຝາກມາພີ່ນ້ອງເນາະ ທັງເຫຼືອຈາກຊື້ໄຟໂຊລາເຊວ ເຫຼືອຢູ່ 4 ລ້ານກີບ ກໍມີແຕ່ວ່າຊິຊ່ອຍເລື່ອງທີ່ດິນຫັ້ນແຫຼະພີ່ນ້ອງເນາະ. ຊິຊ່ອຍເລື່ອງທີ່ດິນໃຫ້ລາວຢູ່ ພໍໄດ້ຢູ່ກັບລູກກັບເຕົ້າ ພໍໄດ້ແບບວ່າໝ່ອງທີ່ຊົນທີ່ເຊົາຊະພີ່ນ້ອງເນາະ ເພື່ອຄວາມປອດໄພເນາະ ລູກເຕົ້າ ສົງສານລູກນ້ອຍລາວຫັ້ນແຫຼະພີ່ນ້ອງ ເດັກນ້ອຍເນາະ ຕັ້ງວ່າສີ່ຄົນເນາະ. ກະຕາມບໍ່ຊຽງ ອັນນ່າ ທຳຄລິບແບບນີ້ກະບໍ່ແມ່ນວ່າອັນນີ້ແຫຼະພີ່ນ້ອງ ກະຄືຢາກຊ່ອຍລາວເນາະ ແລ້ວກະຂຶ້ນຢູ່ນຳພີ່ນຳນ້ອງ ແລ້ວກະຖ້າວ່າໃຫ້ລໍເງິນຄົບນີ້ກະ ຫຼືວ່າລໍໃຫ້ເງິນພໍນີ້ຈັ່ງຫາທີ່ດິນນີ້ກະ ຕາມຕົວບໍ່ຊຽງນີ້ກະຊົງຊິເປັນໄປໄດ້ຍາກຫັ້ນນະພີ່ນ້ອງເນາະ. ເພາະວ່າໜຶ່ງມານີ້ເປັນຫຍັງຈັ່ງວ່າຈັ່ງຊັ້ນ ຈັ່ງວ່າເປັນໄປໄດ້ຍາກ ຜູ້ທີ່ເພິ່ນຊິຊ່ອຍນີ້ ເພິ່ນກໍຕ້ອງຢາກຮູ້ວ່າທີ່ດິນກວ້າງຍາວເທົ່າໃດ ແລ້ວກໍພ້ອມລາຄາ ເພິ່ນຈັ່ງຊິສົມທົບມາຫັ້ນນະພີ່ນ້ອງເນາະ. ຖ້າວ່າໃຫ້ເງິນມາແລ້ວຈັ່ງໄປຫາທີ່ດິນນີ້ ສຳລັບຕົວບໍ່ຊຽງກໍ ຖ້າວ່າຈະຊ່ອຍນີ້ ບໍ່ຊຽງບໍ່ເອົາແບບນີ້ພີ່ນ້ອງ ຕ້ອງລໍໃຫ້ເບິ່ງທີ່ດິນທີ່ທາງກ່ອນ ແລ້ວຈັ່ງສົມທົບມາ ແລ້ວຈັ່ງວ່າເໝາະສົມຫັ້ນນະພີ່ນ້ອງເອີຍເນາະ. ປະມານນີ້ເນາະພີ່ນ້ອງເນາະ ເພາະວ່າບາງ FC ເພິ່ນກໍວ່າຢາກໃຫ້ລໍໃຫ້ເງິນຄົບກ່ອນ ແລ້ວຈັ່ງຫາຊື້ຫາທີ່ດິນວ່າຊັ້ນ ກະ ໂອ້ ເປັນໄປໄດ້ຍາກເດ້ພີ່ນ້ອງ. ເງິນເພິ່ນຊິເຂົ້າມາ ຫຼືວ່າຜູ້ເພິ່ນຊິຊ່ອຍນີ້ກະບໍ່ແມ່ນວ່າເພິ່ນຊິຊ່ອຍ ເພິ່ນຊິຝາກມາແຫຼະ ນັ້ນແຫຼະພີ່ນ້ອງ ເພິ່ນຕ້ອງເບິ່ງຕົວຈິງນຳວ່າທີ່ດິນກວ້າງຍາວເທົ່າໃດ ແລະ ພ້ອມແຈ້ງລາຄາ ຄືບໍ່ຊຽງເຮັດຄລິບນີ້ແຫຼະພີ່ນ້ອງ ເພິ່ນຈັ່ງຢາກຊ່ອຍເນາະ. ຖ້າວ່າຢາກເອົາເງິນມາກ່ອນຈັ່ງຊີ້ນີ້ ບໍ່ຮູ້ທີ່ດິນທີ່ທາງ ຈັກເຮົາຊິເທົ່າໃດ ແບບວ່າມັນຍັງບໍ່ໂອເຄປານໃດນະ ສຳລັບຕົວນີ້ເນາະພີ່ນ້ອງເນາະ. ມີແຕ່ວ່າເຮົານຳສະເໜີໃຫ້ແລ້ວ ກໍພ້ອມແຈ້ງລາຄາ ພີ່ນ້ອງວ່າເຫັນດີນຳ ແລ້ວກໍຜູ້ໃຫຍ່ເພິ່ນເຫັນ ເພິ່ນຈັ່ງຢາກຊ່ອຍພີ່ນ້ອງເອີຍເນາະ. ເວົ້າຕົງໆເລີຍນະພີ່ນ້ອງ ແບບຊີ້ກະເນາະ. ຊຶ່ງມື້ນີ້ກໍຄືກັນພີ່ນ້ອງເນາະ ອັນນີ້ກໍນຳສະເໜີຄືກັນ ເປັນອີກທີໜຶ່ງ. ແພງບໍ່? ຖ້າວ່າແພງເຮົາກໍບໍ່ເອົາເນາະ. ຖືກເຮົາກໍຈັ່ງເອົາ ຫຼືວ່າພໍຢູ່ບໍ່ ມັນກໍມີຫຼາຍປັດໄຈນະພີ່ນ້ອງເນາະ. ຊື້ໄປແລ້ວນີ້ຊິຢູ່ໄດ້ບໍ່ ຫຼືວ່າບໍ່ໄດ້ ອັນນີ້ກໍຕ້ອງອີກແນວໜຶ່ງໄດ໋ພີ່ນ້ອງ. ມັນກໍຕ້ອງເບິ່ງຮອບໆຂ້າງບໍລິເວນອີກກ່ອນນະພີ່ນ້ອງເນາະ. ແຕ່ວ່າໝ່ອງ 9 ຄູນ 9 ພຸ້ນນະ ຕາມບໍ່ຊຽງນີ້ໄປເຫັນປັບເລີຍ ກໍຖືວ່າໂອເຄສຳລັບທາງລາວນະພີ່ນ້ອງເນາະ. ແຕ່ວ່າໂຕນີ້ນີ້ກໍຢາກອືດແດ່ຈັກໜ້ອຍນະພີ່ນ້ອງເນາະ ຕາມບໍ່ຊຽງເບິ່ງ. ເອົາແຫຼະພີ່ນ້ອງເນາະ ມີຈັ່ງໃດກໍຈັ່ງວ່າຈັ່ງຄຸຍບາດນີ້ເນາະ. ຝາກພີ່ຝາກນ້ອງນຳກັນ ຢູ່ນີ້ບໍ່ ຫຼືວ່າຢູ່ພຸ້ນ? ຖ້າວ່າຢູ່ນີ້ກໍ 25 ລ້ານກີບ ແລ້ວຢູ່ພຸ້ນກໍ 14 ລ້ານເນາະພີ່ນ້ອງເນາະ. ເອົາແຫຼະເນາະ ຫາກິນເຂົ້າກິນນ້ຳກ່ອນ ບາຍບາຍເດີພີ່ນ້ອງເນາະ. ມີຫຍັງເພີ່ມເຕີມກໍດຽວມາແຈ້ງພີ່ແຈ້ງນ້ອງຮັບຮູ້ນຳກັນອີກເນາະ ສຳລັບເຂດຂອງທາງແມ່ນ້ອງເອິງເນາະ. ບັດນີ້ເຮົາກໍຊິໄປວຽກຕໍ່ທາງເຂດນ້ອງຄຳດີພຸ້ນລະ ບັດນີ້ພີ່ນ້ອງເນາະ. ເອົາ ບາຍບາຍເດີພີ່ນ້ອງເດີເນາະ ສະບາຍດີ ສະບາຍດີພີ່ນ້ອງເນາະ. ໄປພີ່ນ້ອງ ພົບເຈີກັນໃໝ່ເຮົາເນາະ.